ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ວ່າ ໃນ 5 ປີຜ່ານມາ ນະຄອນຫຼວງວຽງຈັນສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ເກັບລາຍຮັບລື່ນແຜນໄດ້ 5 ປີຊ້ອນ, ສາມາດແກ້ໄຂໜີ້ສິນຕ່າງໆໄດ້ຫຼາຍສົມຄວນ, ດຶງດູດການລົງທຶນໄດ້ເປັນຢ່າງດີ, ພ້ອມທັງໄດ້ປັບປຸງພື້ນຖານໂຄງລ່າງໃຫ້ມີການເຕີບໃຫຍ່ຂະຫຍາຍຕົວ. ແຕ່ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ກໍຍັງມີຂໍ້ຄົງຄ້າງຈຳນວນໜຶ່ງທີ່ຈະໄດ້ສືບຕໍ່ແກ້ໄຂໃນຕໍ່ໜ້າ ເປັນຕົ້ນ: ໜຶ່ງ, ການເຕີບໂຕເສດຖະກິດເຫັນວ່າຍັງບໍ່ທັນມີຄຸນນະພາບສູງ, ການຈັດເກັບລາຍຮັບຍັງບໍ່ທັນສົມຄູ່ກັບທ່າແຮງຕົວຈິງເທົ່າທີ່ຄວນ, ຍັງມີການຮົ່ວໄຫຼຈຳນວນໜຶ່ງ, ການຈັດຕັ້ງປະຕິບັດບັນດາຄາດໝາຍທີ່ວາງໄວ້ໃນແຜນ 5 ປີຄັ້ງທີ 9 ຈຳນວນໜຶ່ງບໍ່ສາມາດບັນລຸຕາມແຜນ. ສອງ, ການຜະລິດສິນຄ້າ ແລະ ການບໍລິການເພື່ອທົດແທນການນຳເຂົ້າຍັງບໍ່ທັນແຂງແຮງ, ການສົ່ງອອກສ່ວນຫຼາຍແມ່ນເປັນວັດຖຸດິບ, ການພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຍັງບໍ່ທັນແຂງແຮງ, ການດຳເນີນທຸລະກິດຂອງບາງວິສາຫະກິດບໍ່ທັນມີປະສິດທິຜົນ, ບໍ່ມີຜົນກຳໄລ, ສ້າງໜີ້ສິນເຮັດໃຫ້ເປັນພາລະແບກຫາບຂອງລັດ. ສາມ, ຂັ້ນຂອດການດຳເນີນການອະນຸມັດການລົງທຶນຍັງຊັກຊ້າ, ການຕິດຕາມກວດກາການຈັດຕັ້ງປະຕິບັດໂຄງການລົງທຶນຂອງພາກເອກະຊົນຍັງເຮັດບໍ່ໄດ້ດີ, ໂຄງການຈຳນວນໜຶ່ງບໍ່ໄດ້ພັດທະນາຕາມບົດວິພາກເສດຖະກິດເຕັກນິກ, ບັນຫາການໄກ່ເກ່ຍທີ່ດິນ ແລະ ສິ່ງກີດຂວາງ ເພື່ອມອບໃຫ້ຜູ້ພັດທະນາຕາມສັນຍາຍັງເຮັດບໍ່ໄດ້ດີ. ນັກລົງທຶນບາງສ່ວນກໍມີເຈດຕະນາຈັບຈອງໂຄງການ, ບາງໂຄງການກໍພັດທະນາຕາມລຳພັງໃຈ, ບາງໂຄງການກໍບໍ່ວາງເງິນຄ້ຳປະກັນບົດບັນທຶກຄວາມເຂົ້າໃຈ ຫຼື ເງິນຄ້ຳປະກັນສັນຍາ, ບໍ່ຖືລະບົບບັນຊີ, ບໍ່ນຳທຶນເຂົ້າມາພັດທະນາຕາມທີ່ໄດ້ກຳນົດໄວ້ໃນສັນຍາ. ສີ່, ການຄຸ້ມຄອງຜັງເມືອງ, ການສະໜອງພື້ນຖານໂຄງລ່າງສາທາລະນຸປະໂພກ ຍັງບໍ່ທັນໄດ້ດີເທົ່າທີ່ຄວນ ເປັນຕົ້ນ ສະໜອງໄຟຟ້າ, ນ້ຳປະປາຍັງບໍ່ພຽງພໍ, ໂດຍສະເພາະສະໜອງໃຫ້ອຸດສາຫະກຳຍັງບໍ່ທັນຕອບສະໜອງຕໍ່ການຂະຫຍາຍຂອງຕົວເມືອງ ແລະ ການດຳລົງຊີວິດຂອງປະຊາຊົນ. ການກໍ່ສ້າງສ້ອມແປງຖະໜົນຫົນທາງຍັງບໍ່ທັນຕອບສະໜອງໄດ້ບາງຈຸດ, ໂດຍສະເພາະໃນຊ່ວງລະດູຝົນເຮັດໃຫ້ມີຜົນກະທົບຕໍ່ການບໍລິການຂົນສົ່ງ ແລະ ການສັນຈອນ, ລວມທັງບັນຫາຂີ້ເຫຍື້ອ ແລະ ສິ່ງແວດລ້ອມຕົວເມືອງ ກໍຍັງແກ້ໄຂບໍ່ທັນໄດ້ດີ. ຫ້າ, ລະບອບລະບຽບ ແລະ ກົນໄກການຄຸ້ມຄອງໃນການບໍລິຫານລັດ ເຖິງແມ່ນວ່າໄດ້ມີນິຕິກຳຕ່າງໆຫຼາຍສະບັບ, ແຕ່ສະຕິຄວາມເປັນເຈົ້າການຂອງເຈົ້າໜ້າທີ່ລັດ ແລະ ພາກທຸລະກິດບາງສ່ວນໃນການຈັດຕັ້ງປະຕິບັດກົດໝາຍແມ່ນຍັງເບົາບາງ. ການປະເມີນຄືນນິຕິກຳຂັ້ນນະຄອນຫຼວງວຽງຈັນ ເພື່ອປັບປຸງໃຫ້ສອດຄ່ອງກັບສະພາບຈຸດພິເສດຕົວຈິງແຕ່ລະໄລຍະ ຍັງເຮັດບໍ່ທັນໄດ້ດີ. ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນຍັງກ່າວຕື່ມວ່າ ນະຄອນຫຼວງວຽງຈັນໄດ້ວາງຍຸດທະສາດການພັດທະນາຮອດປີ 2035 ໃນນີ້ຈະຫັນປ່ຽນໂຄງປະກອບເສດຖະກິດທີ່ມີມູນຄ່າເພີ່ມສູງ ໂດຍນຳໃຊ້ວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ, ເປີດກວ້າງ ແລະ ປັບປຸງລະບົບເສດຖະກິດຕະຫຼາດທີ່ຄົບຊຸດ ແລະ ທັນສະໄໝ, ມີການເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ ແລະ ສາກົນ, ສ້າງພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສຸມໃສ່ການສ້າງຄວາມອາດສາມາດການຜະລິດ ແລະ ບໍລິການພາຍໃນ, ເພີ່ມທະວີທ່າແຮງບົ່ມຊ້ອນຂອງວິສາຫະກິດພາຍໃນ ແລະ ສາມາດເຊື່ອມໂຍງເຂົ້າສູ່ຕ່ອງໂສ້ມູນຄ່າການຜະລິດຂອງສາກົນ ແລະ ພາກພື້ນ, ສ້າງຊັບພະຍາກອນມະນຸດທີ່ເຂັ້ມແຂງ, ປະກອບສ່ວນເຂົ້າສູ່ການຜະລິດ ແລະ ບໍລິການພາຍໃນ, ເສີມຂະຫຍາຍຄຸນຄ່າດ້ານວັດທະນະທຳ, ມີຄົນເປັນໃຈກາງຂອງການພັດທະນາ, ພັດທະນາທຶນມະນຸດທີ່ເຂັ້ມແຂງ, ຍົກສູງຄຸນນະພາບການດຳລົງຊີວິດດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າ, ສຸມໃສ່ການແກ້ໄຂສະພາບຄວາມທຸກຍາກ, ສ້າງການກະຈາຍລາຍໄດ້ໃຫ້ທົ່ວເຖິງສັງຄົມ, ເລັ່ງປັບຕົວກັບການປ່ຽນແປງສະພາບດິນຟ້າອາກາດ, ຂຸດຄົ້ນ ແລະ ນຳໃຊ້ຊັບພະຍາກອນທຳມະຊາດຢ່າງມີປະສິດທິຜົນ, ພັດທະນາເຂດຈຸດສຸມ, ສ້າງແລວທາງເສດຖະກິດບຸລິມະສິດ, ຕິດພັນກັບການພັດທະນາເຂດແຄວ້ນ, ເຂດຊົນນະບົດ ແລະ ຂຸດຄົ້ນຄວາມອາດສາມາດບົ່ມຊ້ອນ ແລະ ທ່າແຮງຂອງນະຄອນຫຼວງວຽງຈັນ. ວ່າການສຳນັກງານນາຍົກລັດຖະມົນຕີອອກແຈ້ງການວັນທີ 3 ເມສາ 2026 ວ່າ, ປັດຈຸບັນສະພາບແວດລ້ອມພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປຢ່າງສັບສົນ ແລະ ສົ່ງຜົນກະທົບຢ່າງໜັກໜ່ວງຕໍ່ເສດຖະກິດການເງິນຂອງບັນດາປະເທດໃນໂລກ, ເປັນຕົ້ນແມ່ນວິກິດການທາງພະລັງງານ ແລະ ຄວາມສ່ຽງຕໍ່ການຂາດແຄນນ້ຳມັນເຊື້ອໄຟ. ໃນແຕ່ລະປີ ການສະເຫຼີມສະຫຼອງບຸນປີໃໝ່ລາວ ເຫັນວ່າຄວາມຕ້ອງການເຄື່ອງອຸປະໂພກບໍລິໂພກສູງຂຶ້ນ, ຄວາມຕ້ອງການພາຫະນະໃນການເດີນທາງຢູ່ ຕາມຖະໜົນກໍເພີ່ມຂຶ້ນ. ສະນັ້ນ, ເພື່ອຮັບປະກັນໃຫ້ແກ່ການສະໜອງເຄື່ອງອຸປະໂພກບໍລິໂພກ, ທັງຮັບປະກັນຄວາມປອດໄພການເດີນທາງ ແລະ ເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວ ປີ ພ.ສ. 2569 ປີນີ້ ໃຫ້ດຳເນີນຖືກຕ້ອງຕາມຮີດຄອງປະເພນີ, ເຕັມໄປດ້ວຍຄວາມສາມັກຄີຮັກແພງ, ຮັກສາໄດ້ຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ, ອັນສຳຄັນຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດລາວ ທີ່ເຄີຍປະຕິບັດສືບທອດກັນມາ ແລະ ສະເຫຼີມສະຫຼອງບຸນປີໃໝ່ລາວ ບົນພື້ນຖານປະຢັດ, ໃຊ້ຈ່າຍຢ່າງມີແບບແຜນ, ຫຼຸດຜ່ອນການເດີນທາງຖ້າບໍ່ຈຳເປັນ, ຫັນມານຳໃຊ້ພາຫະນະ EV ແທນ ເພື່ອເປັນການຊ່ວຍປະຢັດນ້ຳມັນເຊື້ອໄຟ. ສະນັ້ນ, ການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ຈຶ່ງຮຽກຮ້ອງມາຍັງບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາປະທານຄະນະກຳມະການປົກຄອງແຂວງ ໃນຂອບເຂດທົ່ວປະເທດ ເອົາໃຈໃສ່ຈັດຕັ້ງປະຕິບັດບາງວຽກທີ່ສຳຄັນດັ່ງນີ້. ໜຶ່ງ, ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາຂະແໜງການກ່ຽວຂ້ອງ ສົມທົບກັບຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງແຂວງ ໃນຂອບເຂດທົ່ວປະເທດ ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ, ການສະໜອງເຄື່ອງອຸປະໂພກ ແລະ ບໍລິໂພກໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ, ພ້ອມທັງຕິດຕາມ, ກວດກາຄຸນນະພາບສິນຄ້າ ແລະ ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ, ລວມທັງຄ່າບໍລິການຕ່າງໆ ເປັນຕົ້ນ ຄ່າໂດຍສານ, ຄ່າເຂົ້າຢ້ຽມຊົມສະຖານທີ່ທ່ອງທ່ຽວ ເພື່ອບໍ່ໃຫ້ມີການສວຍໂອກາດຂຶ້ນລາຄາສິນຄ້າ, ຄ່າອາຫານ ແລະ ຄ່າບໍລິການຕ່າງໆ ໂດຍບໍ່ມີເຫດຜົນ. ສອງ, ໃຫ້ບັນດາອົງການຈັດຕັ້ງທັງສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ເອົາໃຈໃສ່ຊີ້ນຳໃນການຮັກສາຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍໃຫ້ມີການແບ່ງຄວາມຮັບຜິດຊອບໃນການຕິດຕາມ, ກວດກາເວນຍາມ ແລະ ປະຈຳການຄັກແນ່ ໃນຕະຫຼອດໄລຍະຫຼິ້ນບຸນປີໃໝ່ລາວ ແລະ ໃຫ້ສາມາດປະສານງານໄດ້ຢ່າງປົກກະຕິ. ສາມ, ໃຫ້ກະຊວງປ້ອງກັນຄວາມສະຫງົບ ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ທ້ອງຖິ່ນ ເພື່ອຈັດສັນເສັ້ນທາງການຈະລາຈອນລົດທີ່ຈະເດີນທາງໄປມາຕາມຖະໜົນ ແລະ ການຮອງຮັບໃຫ້ແກ່ນັກທ່ອງທ່ຽວທັງຈາກພາຍໃນ ແລະ ຕ່າງປະເທດ ໃຫ້ມີຄວາມສະດວກໃນການສັນຈອນ ແລະ ມີຄວາມປອດໄພ. ພ້ອມນັ້ນກໍໃຫ້ເພີ່ມທະວີການໂຄສະນາເຜີຍແຜ່ກົດລະບຽບຈະລາຈອນ ຜ່ານສື່ໂທລະພາບ, ວິທະຍຸ ແລະ ສື່ສັງຄົມອອນລາຍຕ່າງໆ ເພື່ອສ້າງຈິດສຳນຶກໃຫ້ພົນລະເມືອງໃນທົ່ວສັງຄົມຫຼິ້ນບຸນປີໃໝ່ຢ່າງມີຄວາມເບີກບານມ່ວນຊື່ນ, ມີສະຕິ ແລະ ເຄົາລົບກົດລະບຽບຈະລາຈອນ ເພື່ອປ້ອງກັນການເກີດອຸບັດຕິເຫດ ແລະ ບໍ່ໃຫ້ມີການຈັດເປັນກຸ່ມຫຼິ້ນປີໃໝ່ຢ່າງຊະຊາຍຕາມຖະໜົນຫົນທາງ ເພື່ອຫຼີກເວັ້ນການສັນຈອນແອອັດ. ພ້ອມນັ້ນ, ໃຫ້ເອົາໃຈໃສ່ຄຸ້ມຄອງບັນດາຜູ້ປະກອບການສະຖານທີ່ບັນເທີງ ໃຫ້ປະຕິບັດໂມງເປີດປິດຢ່າງເຂັ້ມງວດ. ສີ່, ມອບໃຫ້ກະຊວງວັດທະນະທຳ ແລະ ການທ່ອງທ່ຽວ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເພີ່ມທະວີການໂຄສະນາການເປັນເຈົ້າພາບທີ່ດີ ແລະ ກຳນົດສະຖານທີ່ທ່ອງທ່ຽວຕ່າງໆ ເປັນຕົ້ນ ສະຖານທີ່ທ່ອງທ່ຽວທາງວັດທະນະທຳ, ທຳມະຊາດ ແລະ ປະຫວັດສາດ ໃຫ້ມີຄວາມພ້ອມໃຫ້ບໍລິການນັກທ່ອງທ່ຽວ, ລວມທັງການກຳນົດສະຖານທີ່ບ່ອນຈະຈັດງານບຸນປີໃໝ່ລາວຂອງແຕ່ລະແຂວງ ໃຫ້ມີຄວາມເໝາະສົມ ເພື່ອກະກຽມຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພ້ອມທັງປະຊາສຳພັນໃຫ້ປະຊາຊົນໃນທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການສະເຫຼີມສະຫຼອງບຸນປີໃໝ່ປະຈຳຊາດ ໃຫ້ຖືກຕ້ອງ ແລະ ສອດຄ່ອງກັບວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ. ຫ້າ, ສຳລັບວັນພັກບຸນປີໃໝ່ລາວປີ 2026 ແມ່ນໃຫ້ປະຕິບັດຕາມທີ່ໄດ້ລະບຸໃນແຈ້ງການສະບັບເລກທີ 2118/ຫສນຍ ລົງວັນທີ 26 ທັນວາ 2025. ການປະຕິບັດ ແລະ ສືບສານປະເພນີຕາມຮີດ 12 ຄອງ 14 ປະເພນີລາວ ທີ່ສືບສານກັນມາ, ພ້ອມທັງເປັນການເຕົ້າໂຮມຄວາມສາມັກຄີ, ຮ່ວມກັນທຳບຸນຖວາຍທານ ເພື່ອນຳວັດຖຸປັດໄຈສ້າງສາ ແລະ ພັດທະນາວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ, ເປັນບ່ອນກາບໄຫວ້ສັກກາລະບູຊາ ແລະ ເປັນສູນລວມຈິດໃຈຂອງຊາວພຸດ. ດັ່ງນັ້ນ, ມາໃນວັນທີ 4 ເດືອນເມສາ 2026 ວັດວຽງແສນໄຊຍາລາມ ບ້ານໂພນທັນ ເມືອງໄຊເສດຖາ ຈຶ່ງໄດ້ເຕົ້າໂຮມບັນດາພະສົງສາມະເນນ ແລະ ເຈົ້າພາບ, ເຈົ້າສັດທາ, ອຳນາດການປົກຄອງບ້ານ ຕະຫຼອດຮອດຊາວພຸດທະສາສະນິກະຊົນ ພ້ອມພຽງກັນຈັດງານບຸນຜ້າປ່າສາມັກຄີ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຂອງພະອາຈານ ອິນປັນ ພິລາວົງ ປະທານອົງການພຸດທະສາສະໜາສຳພັນລາວເມືອງໄຊເສດຖາ ພ້ອມດ້ວຍພະເຖລານຸເຖລະ ເຂົ້າຮ່ວມສ່ວນຝ່າຍຄາລະວາດ ນຳພາໂດຍທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ, ທ່ານ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍອຳນາດການປົກຄອງບ້ານ, ປະຊາຊົນຊາວພຸດທັງໃກ້ ແລະ ໄກ ເດີນທາງເຂົ້າຮ່ວມຢ່າງເປັນຂະບວນການຄຶກຄື້ນມ່ວນຊື່ນ. ງານບຸນຜ້າປ່າຄັ້ງນີ້ ນຳພາໂດຍພະອາຈານ ບຸນມີ ວົງຄຳ ເຈົ້າອະທິການວັດວຽງແສນໄຊຍາລາມ ຮ່ວມກັບອຳນາດການປົກຄອງບ້ານໂພນທັນ ນຳພາປະຊາຊົນ ພ້ອມພຽງກັນຮ່ວມທຳບຸນເພື່ອສົມທົບທຶນ ສືບຕໍ່ກໍ່ສ້າງປະຕູໂຂງເຂົ້າຫາວັດ ທີ່ມີການກໍ່ສ້າງມາເປັນເວລາຫຼາຍເດືອນ. ປັດຈຸບັນມີຄວາມຄືບໜ້າປະມານ 60 ຫາ 70 ສ່ວນຮ້ອຍ ແລະ ຍັງຕ້ອງການປັດໄຈຈຳນວນຫຼາຍມາຊ່ວຍກໍ່ສ້າງໃຫ້ສຳເລັດ, ເຊິ່ງທ່ານ ພອນອາສັກ ເພັດທິລາດ ນາຍບ້ານໂພນທັນ ໄດ້ໃຫ້ສຳພາດວ່າ ການຈັດງານບຸນໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ແລະ ຍັງໄດ້ນຳພາປະຊາຊົນຊາວບ້ານ ກໍຄືຊາວພຸດທະສາສະນິກະຊົນ ຮ່ວມທຳບຸນ ແລະ ຮັກສາໄດ້ວັດທະນະທຳ ຮີດຄອງປະເພນີທີ່ສືບສານກັນມາຢ່າງຍາວນານ. ເຈົ້າ ສະບາຍດີເນາະ, ຂ້າພະເຈົ້າຕາງໜ້າອົງການປົກຄອງບ້ານໂພນທັນ ຖືວ່າໃນການສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ຖືວ່າພວກເຮົາຈຸດປະສົງຫຼັກກໍຖືວ່າສືບຕໍ່ໃນການສ້າງປະຕູໂຂງເນາະ. ດຽວນີ້ໃນການສ້າງປະຕູໂຂງນີ້ ກະອີງໃສ່ພໍ່ແມ່ປະຊາຊົນ ຫຼືວ່າຍາດໂຍມທັງຫຼາຍເນາະ ທີ່ມີນ້ຳໃຈໃສສັດທາ ຖືວ່າສັດທາຫຼັກ ແລະ ສັດທາຮ່ວມທັງໝົດເນາະ ທີ່ພາຍໃນ ແລະ ພາຍນອກ. ນອກຈາກນັ້ນກໍຂໍຂອບມຸກຂອບໃຈນຳການນຳພາກລັດທີ່ເພິ່ນໄດ້ເຂົ້າຮ່ວມໃນການເຮັດສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ພ້ອມດ້ວຍຍາດໂຍມຜູ້ຢູ່ໃກ້ ແລະ ຢູ່ໄກທັງໝົດເນາະ ທີ່ວ່າມີຮ່ວມສັດທາໃນບຸນກະຖິນຂອງວັດວຽງແສນໄຊຍາລາມ ຫຼືວ່າວັດໂພນທັນເໜືອໃນຄັ້ງນີ້. ນອກຈາກນັ້ນກະຍັງມີສັດທາຫຼັກ ແລະ ສັດທາຮ່ວມທັງຫຼາຍທີ່ວ່າໃນການສ້າງປະຕູໂຂງໃນຄັ້ງນີ້ ຖືວ່າໃນການສ້າງປະຕູໂຂງໃນຄັ້ງນີ້ ຖືວ່າໄດ້ປະມານ 70 ເປີເຊັນເນາະ, ລວມມູນຄ່າທັງໝົດຖືວ່າປະມານ 980 ລ້ານ. ດຽວນີ້ເຮົາກະຍັງທຶນບໍ່ພໍເນາະ ປະມານ 300 ປາຍລ້ານ. ສະນັ້ນແລ້ວຈຶ່ງວ່າໄດ້ສ້າງຜ້າປ່າສາມັກຄີຂຶ້ນມາເພື່ອສືບຕໍ່ສ້າງປະຕູໂຂງໃຫ້ສຳເລັດເນາະ, ຈຶ່ງວ່າໄດ້ມີໂອກາດດີ ຈຶ່ງວ່າໄດ້ສ້າງຜ້າປ່າສາມັກຄີໃນຄັ້ງນີ້. ສຸດທ້າຍນີ້ ຂ້າພະເຈົ້າຕາງໜ້າເຈົ້າອະທິການວັດ ແລະ ຕາງໜ້າອົງການປົກຄອງບ້ານ ພ້ອມດ້ວຍຍາດຕິພີ່ນ້ອງຊາວບ້ານໂພນທັນຂອງພວກເຮົາ ຂໍຂອບມຸກຂອບໃຈນຳການນຳພາກລັດທີ່ເຂົ້າຮ່ວມສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ແລະ ຂໍອວຍໄຊພອນອັນປະເສີດໃຫ້ບັນດາທ່ານ ຈົ່ງມີແຕ່ສຸຂະພາບແຂງແຮງ, ປາດຖະໜາສິ່ງໃດໃຫ້ປະສົບຜົນສຳເລັດ, ໜ້າທີ່ການງານ, ການຄ້າຂາຍໃຫ້ຈະເລີນກ້າວໜ້າ, ຮຸ່ງເຮືອງຕະຫຼອດໄປເນາະ. ຂໍຂອບໃຈ. ນອກນີ້ ທ່ານ ພອນອາສັກ ເພັດທິລາດ ນາຍບ້ານໂພນທັນ ຍັງໃຫ້ຮູ້ຕື່ມອີກວ່າ ການຈັດງານຜ້າປ່າສາມັກຄີໃນຄັ້ງນີ້ກໍຖືໄດ້ວ່າສາມາດສົມທົບທຶນຈາກເຈົ້າພາບເຈົ້າສັດທາ ແລະ ປະຊາຊົນຊາວພຸດມາໄດ້ຕື່ມອີກຈຳນວນໜຶ່ງ ທີ່ຈະນຳໄປສືບຕໍ່ກໍ່ສ້າງປະຕູໂຂງ, ແຕ່ກໍຍັງບໍ່ພຽງພໍທີ່ຈະສ້າງໃຫ້ສຳເລັດ 100 ສ່ວນຮ້ອຍ. ສະນັ້ນ ຖ້າຫາກປະຊາຊົນທ່ານໃດທີ່ມີຈິດໃຈເຫຼື້ອມໃສສັດທາ ແລະ ຢາກຮ່ວມຖວາຍປັດໄຈຊ່ວຍສ້າງປະຕູໂຂງດັ່ງກ່າວ, ແມ່ນສາມາດຮ່ວມຖວາຍວັດຖຸ ຫຼື ປັດໄຈທຳບຸນໄດ້ຕາມກຳລັງສັດທາ ຕະຫຼອດໄລຍະການກໍ່ສ້າງຈົນກວ່າຈະສຳເລັດ ແລະ ຈະໄດ້ມີພິທີສະເຫຼີມສະຫຼອງອີກເທື່ອໜຶ່ງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຕາແສງພູມສະຫວັນ ໂດຍການເຂົ້າຮ່ວມຂອງທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງ, ທ່ານ ບຸນຍູ້ ຈັນທະລັງສີ ເລຂາຄະນະບໍລິຫານງານພັກເມືອງວາປີ, ພ້ອມດ້ວຍການນຳຂອງແຂວງ, ເມືອງ, ບັນດາເມືອງອ້ອມຂ້າງແຂວງ, ເລຂາພັກ, ນາຍບ້ານ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ດົມວິໄລ ທອງສະຫວັນ ຫົວໜ້າຄະນະຈັດຕັ້ງເມືອງ ໄດ້ລາຍງານການກຽມຄວາມພ້ອມຮອບດ້ານໃຫ້ຮູ້ວ່າ ທົ່ວເມືອງວາປີມີບ້ານທັງໝົດ 55 ບ້ານ, ມີພົນລະເມືອງ 45,491 ຄົນ, ຍິງ 23,309 ຄົນ, ໄດ້ຈັດແບ່ງອອກເປັນສີ່ຕາແສງຄື ຕາແສງພູມສະຫວັນກວມເອົາ 21 ບ້ານ, ຕາແສງວາປີກວມເອົາ 21 ບ້ານ, ຕາແສງນາສຽດກວມເອົາ 10 ບ້ານ ແລະ ຕາແສງນາລັນກວມເອົາສາມບ້ານ. ການສ້າງຕັ້ງຕາແສງພາຍໃນເມືອງວາປີ ແມ່ນໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານ, ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານຮອບດ້ານ ເປັນຕົ້ນ ດ້ານພື້ນຖານໂຄງລ່າງບ່ອນປະຈຳການ, ຂອບເຂດ, ພື້ນທີ່, ບຸກຄະລາກອນ, ດ້ານນິຕິກຳຕ່າງໆ ທີ່ເປັນບ່ອນອີງໃນການເຄື່ອນໄຫວວຽກງານ. ແຕ່ລະຕາແສງປະກອບມີບຸກຄະລາກອນທັງໝົດ 13 ທ່ານ, ໃນນັ້ນມີຄະນະຕາແສງສາມທ່ານ, ປະກອບມີຫ້າໜ່ວຍງານວິຊາສະເພາະ, ບໍລິຫານ, ປົກຄອງ, ເສດຖະກິດການເງິນ, ວັດທະນະທຳສັງຄົມ, ປກສ, ປກສ ແລະ ພັກ, ອົງການຈັດຕັ້ງມະຫາຊົນ, ທັງໄດ້ມີການຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງຕາແສງສີ່ຕາແສງຂອງເມືອງວາປີ ແລະ ຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງຕື່ມອີກ. ຈາກນັ້ນ, ທ່ານ ປະເດີມພອນ ສົນທະນີ ກໍໄດ້ໃຫ້ກຽດໂອ້ລົມ ໂດຍເນັ້ນໃຫ້ຄະນະກຳມະການປົກຄອງຕາແສງ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກລັດໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ ແລະ ໄດ້ມອບເງິນສົດ 20 ລ້ານກີບ ໃຫ້ກັບຄະນະກຳມະການປົກຄອງສີ່ຕາແສງ, ພ້ອມທັງຕັດແຖບຜ້າ, ເປີດປ້າຍສຳນັກງານຄະນະກຳມະການປົກຄອງຕາແສງຢ່າງ ພິທີຈັດຂຶ້ນໃນລະຫວ່າງວັນທີ 2 ຫາ 4 ເມສາ 2026 ຊຶ່ງນຳພາໂດຍທ່ານ ສົມໝາຍ ພູມມີສຸກ ຫົວໜ້າຫ້ອງການຍຸຕິທຳເມືອງຫຼາ, ມີຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ແລະ ແຂກຖືກເຊີນເຂົ້າຮ່ວມ. ຈຸດປະສົງໃນການລົງເຄື່ອນໄຫວວຽກງານຄັ້ງນີ້ ແມ່ນເພື່ອຜັນຂະຫຍາຍຄຳສັ່ງຂອງລັດຖະມົນຕີກະຊວງຍຸຕິທຳ ວ່າດ້ວຍການເພີ່ມທະວີຄວາມເອົາໃຈໃສ່ຕໍ່ວຽກງານຍຸຕິທຳຮາກຖານ ສະບັບເລກທີ 46/ນຍ ລົງວັນທີ 29 ກັນຍາ 2009 ແລະ ຄຳແນະນຳຂອງພະແນກຍຸຕິທຳແຂວງ ວ່າດ້ວຍການຈັດຕັ້ງປະຕິບັດວຽກງານຍຸຕິທຳຮາກຖານ ແລະ ວຽກງານຊ່ວຍເຫຼືອທາງດ້ານກົດໝາຍປະຈຳປີ 2026 ສະບັບເລກທີ 120/ພຍທ ລົງວັນທີ 13 ມີນາ 2026 ເພື່ອສ້າງຄວາມເຂັ້ມແຂງໃຫ້ແກ່ອົງການຈັດຕັ້ງຂັ້ນບ້ານ, ໂດຍສະເພາະແມ່ນຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ, ແນໃສ່ເຮັດໃຫ້ປະຊາຊົນບັນດາເຜົ່າໄດ້ຮັບຮູ້ເຂົ້າໃຈແນວທາງນະໂຍບາຍຂອງພັກ, ກົດໝາຍຂອງລັດທີ່ໄດ້ວາງອອກໃນແຕ່ລະໄລຍະ, ສ້າງສະຕິຕື່ນຕົວເຄົາລົບ ແລະ ປະຕິບັດລະບຽບກົດໝາຍໃຫ້ນັບມື້ນັບເຂັ້ມງວດ, ເພື່ອເສີມຂະຫຍາຍມູນເຊື້ອສາມັກຄີປອງດອງພາຍໃນຄອບຄົວ ແລະ ບ້ານໃຫ້ມີຄວາມໜັກແໜ້ນ, ເຮັດໃຫ້ບ້ານມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ທັງເປັນການປະກອບສ່ວນຢ່າງຫ້າວຫັນໃນການພັດທະນາຄອບຄົວ ແລະ ບ້ານໃຫ້ມີຄວາມເຂັ້ມແຂງ, ມີຄວາມສະເໝີພາບ, ຍຸຕິທຳ. ການລົງຈັດຕັ້ງປະຕິບັດວຽກງານຍຸຕິທຳຮາກຖານໃນຄັ້ງນີ້, ຄະນະທີມງານຫ້ອງການຍຸຕິທຳເມືອງ ໄດ້ນຳເອົາບາງມາດຕາຂອງລັດຖະທຳມະນູນ, ກົດໝາຍແພ່ງ, ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງແມ່ຍິງ ແລະ ເດັກນ້ອຍ, ກົດໝາຍວ່າດ້ວຍທະບຽນສານ, ດຳລັດ 626/ລບ ວ່າດ້ວຍການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ, ດຳລັດ 77/ລບ ວ່າດ້ວຍການຊ່ວຍເຫຼືອທາງດ້ານກົດໝາຍ, ປະກາດຮັບຮອງຄືນຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍ, ເກັບກຳສະຖິຕິການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ແລະ ຄະດີເດັກຂັ້ນບ້ານ, ພ້ອມທັງຕັ້ງໂຕະໃຫ້ຄຳປຶກສາທາງດ້ານກົດໝາຍ, ຜ່ານການໂຄສະນາເຜີຍແຜ່ກົດໝາຍ, ເຫັນວ່າຜູ້ເຂົ້າຮ່ວມມີຄວາມສົນໃຈ ແລະ ໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາກັບຄະນະທີມງານຢ່າງເປັນຂະບວນ. ນີ້ຄືພາບບັນຍາກາດຂະບວນແຫ່ກອງຜ້າປ່າສາມັກຄີ ທີ່ໄດ້ແຫ່ໄປຕາມເສັ້ນທາງຄອນກຣີດ ທີ່ມີການກໍ່ສ້າງສຳເລັດຕັ້ງແຕ່ໜ້າທາງໃຫຍ່ເຂົ້າຫາວັດ ແລະ ອ້ອມຮອບໄປດ້ານຫຼັງຂອງວັດ ເພື່ອເປັນການສະເຫຼີມສະຫຼອງຜົນສຳເລັດໃນການກໍ່ສ້າງ ທີ່ເປັນອີກໜຶ່ງພື້ນຖານໂຄງລ່າງທີ່ສຳຄັນໃນການອຳນວຍຄວາມສະດວກແກ່ຍາດໂຍມ ແລະ ນັກທ່ອງທ່ຽວທີ່ເດີນທາງມາວັດປ່າເລໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ງານບຸນໃນຄັ້ງນີ້ໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ພ້ອມດ້ວຍພະເຖລານຸເຖລະ, ຄະນະບໍລິຫານງານສູນກາງນະຄອນຫຼວງວຽງຈັນ, ເມືອງຫາດຊາຍຟອງ, ຕະຫຼອດຮອດການນຳພາກລັດ, ອຳນາດການປົກຄອງບ້ານ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ ຢ່າງມີບັນຍາກາດທີ່ຄຶກຄື້ນມ່ວນຊື່ນ. ເຊິ່ງງານບຸນໃນຄັ້ງນີ້ ຈັດຂຶ້ນເພື່ອເປັນການສະເຫຼີມສະຫຼອງຜົນສຳເລັດ ພ້ອມທັງມອບຖວາຍທາງຄອນກຣີດທັງສອງເສັ້ນ ຄືເສັ້ນເໜືອ ແລະ ເສັ້ນໃຕ້ ຖວາຍໃຫ້ແກ່ວັດ ແລະ ທັງໄດ້ມີພິທີສົມໂພດສະຫຼອງຜານາກປົກປູ່ອົງດຳ ຄົບຮອບປີທີ 3 ຕະຫຼອດທັງຄືນ. ຂໍນ້ອມໄຫວ້ຄຸນພະລັດຕະນະໄຕອັນສູງສຸດໃນບໍວອນພະພຸດທະສາສະໜາ. ຂໍຈະເລີນພອນພຸດທະສາສະນິກະຊົນບັນດາເຜົ່າ. ມື້ນີ້ເນາະ ກໍເປັນມື້ສຳຄັນຂອງທາງພຸດທະສາສະໜາ ຄືສະຖານທີ່ວັດປ່າເລໄລສີວິໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີຖວາຍຜ້າປ່າສາມັກຄີ ເພື່ອສະແດງເຖິງຜົນສຳເລັດໃນການສ້າງຖະໜົນຄອນກຣີດເສີມເປຕົງ ເສີມເຫຼັກເນາະ ເບື້ອງໃຕ້ ແລະ ເບື້ອງເໜືອ. ເສັ້ນເບື້ອງເໜືອມີຢູ່ປະມານ 300 ແມັດເນາະ, ເສັ້ນເບື້ອງໃຕ້ຕົກຢູ່ 500 ແມັດເນາະ. ກໍຖືວ່າງານບຸນໃນມື້ນີ້ເນາະ ເພື່ອເປັນການສ້າງຖະໜົນຫົນທາງ ແລະ ຄວາມສະດວກສະບາຍໃຫ້ກັບອອກຕົນຍາດໂຍມ, ໃຫ້ກັບພຸດທະສາສະນິກະຊົນ ໄດ້ມາຮ່ວມທຳບຸນທຳກຸສົນ, ໄດ້ມາຮ່ວມຮັກສາສິນໃຫ້ທານ ແລະ ເປັນປະໂຫຍດໃຫ້ແກ່ສັງຄົມ, ເປັນປະໂຫຍດໃຫ້ແກ່ອອກຕົນຍາດໂຍມຊາວບ້ານ ແລະ ແຂກໄປໄທມາສູ່ ຫຼືວ່າແຂກຕ່າງດ້າວທ້າວຕ່າງເມືອງໄດ້ມາ ເພື່ອຄວາມສະດວກສະບາຍເນາະ. ຖືວ່າບ້ານເມືອງເຮົາເປັນໃນຍາມຍຸກຄວາມສີວິໄລ, ຄວາມຈະເລີນຮຸ່ງເຮືອງເຂົ້າມາແລ້ວ, ກໍຢາກຂໍຝາກບຸນຝາກກຸສົນໄວ້ກັບພຸດທະສາສະນິກະຊົນທີ່ເຂົ້າມາ ທ່ານເລັກທ່ານນ້ອຍບໍ່ວ່າເນາະ ໄດ້ເຂົ້າມາທຳບຸນສ້າງນ້ຳກະທຳບຸນ ເພື່ອຄ້ຳຈຸນພຸດທະສາສະໜາ ແລະ ເພື່ອພັດທະນາສັງຄົມ ແລະ ປະເທດຊາດບ້ານເມືອງ ໃຫ້ຈະເລີນສີວິໄລຮຸ່ງເຮືອງໄປໃນເມື່ອໜ້າ. ຫຼັງຈາກຖວາຍຜ້າປ່າແລ້ວ, ກິດຈະກຳຂອງເຮົາກໍຄືການສູດສົມໂພດສະຫຼອງໃນງານບຸນປະຈຳປີ ທາງວັດປ່າເລໄລເຮົາໄດ້ຈັດຂຶ້ນເນາະ ໃນການສູດສົມໂພດບາລະມີອົງພະນາກປົກ ເພື່ອໃຫ້ມວນຊົນພຸດທະສາສະນິກະຊົນທີ່ສັດທາໃນບໍວອນພຸດທະສາສະໜາ ໄດ້ເຂົ້າມາບຳເພັນບຸນ, ໄດ້ເຂົ້າມາຮັກສາສິນ, ໄດ້ເຂົ້າມາຟັງພະທຳມະເທດສະໜາກັບຄູບາອາຈານຫຼາຍອົງ. ປັດຈຸບັນນີ້ທາງວັດປ່າເລໄລເຮົາເນາະ ກໍມີການພັດທະນາຫຼາຍຢ່າງ, ຄວາມຈະເລີນສີວິໄລ ແລະ ກໍຄວາມຮົ່ມເຢັນໃຫ້ກັບພຸດທະສາສະນິກະຊົນ ເພື່ອເປັນບ່ອນພັກພິງອີງໃຈຂອງຊາວພຸດເນາະ. ເຂົ້າມາແລ້ວໃຫ້ເກີດຄວາມສະບາຍຈິດສະບາຍໃຈ, ໃຫ້ເກີດຄວາມຮົ່ມເຢັນ. ວັດເຮົາກໍໄດ້ມີການກໍ່ສ້າງ, ບໍ່ວ່າຈະເປັນພະທາດສີມາກໍດີ, ບໍ່ວ່າຈະເປັນສາລາໂຮງທຳກໍດີ, ບໍ່ວ່າຈະເປັນພັດທະນາພື້ນທີ່ວັດວາກໍດີ, ເພື່ອໃຫ້ຄວາມຊຸ່ມເຢັນແກ່ວັດວາສາສະໜາ. ການຈັດງານບຸນສະເຫຼີມສະຫຼອງເສັ້ນທາງຄອນກຣີດສອງເສັ້ນເຂົ້າຫາວັດປ່າເລໄລສີວິໄລດັ່ງກ່າວນີ້ ນັບໄດ້ວ່າເປັນຜົນສຳເລັດການພັດທະນາພື້ນຖານໂຄງລ່າງການຄົມມະນາຄົມຂອງວັດທີ່ສຳຄັນ ທີ່ຈະຊ່ວຍອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ ແລະ ຊາວພຸດທະສາສະນິກະຊົນທີ່ເດີນທາງມາທຳບຸນ ແລະ ທ່ຽວຊົມວັດປ່າເລໄລສີວິໄລ ເປັນຈຳນວນຫຼວງຫຼາຍໃນປັດຈຸບັນ. ທັງຍັງຈະຊ່ວຍຍົກລະດັບການທ່ອງທ່ຽວ, ດຶງດູດຜູ້ຄົນໃຫ້ເຂົ້າມາທ່ຽວຊົມໄດ້ຫຼາຍຂຶ້ນ, ເນື່ອງຈາກວ່າປັດຈຸບັນເສັ້ນທາງຂອບເຂດອ້ອມຂ້າງ ແລະ ເສັ້ນທາງຈາກຕົວເມືອງໄປຫາວັດ ແມ່ນເປັນເສັ້ນທາງຄອນກຣີດສະດວກສະບາຍແກ່ການເດີນທາງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສວນມິດຕະພາບຫົວພັນແທ່ງຮົ້ວ ໂດຍການເຂົ້າຮ່ວມຂອງປະລິນຍາເອກ ບຸນວິໄຊ ກົງປາລີ ຮອງປະທານຄະນະກຳມະການປົກຄອງແຂວງ, ທັງເປັນປະທານຄະນະຄວາມປອດໄພທາງຫຼວງຂັ້ນແຂວງ, ມີການນຳຂັ້ນແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການຈັດຕັ້ງຕ່າງໆ, ພ້ອມດ້ວຍພະນັກງານລັດຖະກອນ ແລະ ນັກຮຽນນັກສຶກສາເຂົ້າຮ່ວມ. ໃນພິທີ ທ່ານ ດາວອນ ວົງລໍຄຳ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຫົວພັນ ໄດ້ກ່າວຈຸດປະສົງ ແລະ ຄວາມເປັນມາຂອງວັນສຳຄັນດັ່ງກ່າວ. ທ່ານໄດ້ຍົກໃຫ້ເຫັນເຖິງສະພາບການເກີດອຸບັດຕິເຫດທາງທ້ອງຖະໜົນທີ່ເປັນໄພຄຸກຄາມອັນຕະລາຍໃນທົ່ວໂລກ, ເຊິ່ງໃນແຕ່ລະປີມີຜູ້ເສຍຊີວິດສູງເຖິງ 1 ລ້ານກວ່າຄົນ. ສຳລັບຢູ່ ສປປ ລາວ ສະເລ່ຍມີຜູ້ເສຍຊີວິດຈາກອຸບັດຕິເຫດສູງເຖິງ 1,000 ກວ່າຄົນຕໍ່ປີ. ສະເພາະຢູ່ພາຍໃນແຂວງຫົວພັນ, ທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ໄດ້ລາຍງານຕົວເລກທີ່ໜ້າເປັນຫ່ວງໃນປີ 2025 ທີ່ຜ່ານມາ, ເກີດອຸບັດຕິເຫດທັງໝົດ 123 ຄັ້ງ, ພາຫະນະເປ່ເພ 123 ຄັນ, ມີຜູ້ບາດເຈັບ 130 ຄົນ, ມີຜູ້ເສຍຊີວິດ 23 ຄົນ ແລະ ມູນຄ່າຄວາມເສຍຫາຍປະມານ 3 ຕື້ກວ່າກີບ. ເພື່ອແກ້ໄຂບັນຫາດັ່ງກ່າວ, ທ່ານໄດ້ເນັ້ນໜັກເຖິງການຈັດຕັ້ງປະຕິບັດຕາມມາດຕະການຂອງອົງການສະຫະປະຊາຊາດ, ໂດຍອີງໃສ່ຫ້າເສົາຄ້ຳຫຼັກຄື ໂຄງລ່າງຄົມມະນາຄົມ ແລະ ການຂົນສົ່ງທີ່ປອດໄພ, ພາຫະນະປອດໄພ, ກວດກາສະພາບເຕັກນິກພາຫະນະໃຫ້ມີຄວາມພ້ອມ, ຄົນໃຊ້ລົດໃຊ້ຖະໜົນປອດໄພ, ເນັ້ນການມີລະບຽບວິໄນ ແລະ ສະຕິລະວັງຕົວ, ການກອບກູ້ຊີວິດຫຼັງເກີດອຸບັດຕິເຫດ, ການຊ່ວຍເຫຼືອເບື້ອງຕົ້ນທີ່ວ່ອງໄວ ແລະ ມີປະສິດທິພາບ, ການຄຸ້ມຄອງຄວາມປອດໄພ. ພາຍໃນງານຍັງໄດ້ມີການແນະນຳຄວາມຮູ້ເພີ່ມເຕີມກ່ຽວກັບກົດລະບຽບການຈະລາຈອນທາງບົກໃຫ້ແກ່ຜູ້ເຂົ້າຮ່ວມ ເພື່ອເປັນການສ້າງຄວາມເຂົ້າໃຈທີ່ຖືກຕ້ອງ. ຈຸດປະສົງຂອງການຈັດງານໃນຄັ້ງນີ້ ແມ່ນເພື່ອປຸກລະດົມໃຫ້ທົ່ວສັງຄົມຮ່ວມແຮງຮ່ວມໃຈກັນປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ, ປ່ຽນແປງພຶດຕິກຳການຂັບຂີ່ທີ່ສ່ຽງອັນຕະລາຍ ເພື່ອຈຳກັດ ແລະ ຫຼຸດຜ່ອນອຸບັດຕິເຫດໃຫ້ຫຼຸດລົງເທື່ອລະກ້າວ, ເປັນການປົກປ້ອງຊີວິດ, ຊັບສິນຂອງປະຊາຊົນ, ຂອງລັດ, ພ້ອມທັງຮັບປະກັນສະຖຽນລະພາບດ້ານສຸຂະພາບ ແລະ ສະຫວັດດີການຂອງສັງຄົມພາຍໃນແຂວງຫົວພັນ ໃຫ້ມີຄວາມສະຫງົບສຸກ ແລະ ປອດໄພຢ່າງຍືນຍົງ. ວັນທີ 6 ເມສາ 2026 ຄະນະຜູ້ແທນຕາແສງເບີອິ ແຂວງກວາງງາຍ ສສ ຫວຽດນາມ ນຳໂດຍທ່ານ ດົງ ກາວ ເຄືອງ ເລຂາຄະນະພັກ ປະທານສະພາປະຊາຊົນແຂວງ ໄດ້ເຄື່ອນໄຫວຢ້ຽມຢາມ ແລະ ອວຍພອນຄະນະນຳເມືອງພູວົງ ແຂວງອັດຕະປື ເນື່ອງໃນໂອກາດປີໃໝ່ລາວ. ພິທີຕ້ອນຮັບໄດ້ມີຂຶ້ນທີ່ຫ້ອງຮັບແຂກ ຫ້ອງວ່າການເມືອງພູວົງ ໂດຍການຕ້ອນຮັບຂອງທ່ານ ດາບແກ້ວ ໄຊຍະແສງ ເລຂາຄະນະບໍລິຫານງານພັກເມືອງ ພ້ອມຄະນະທັງສອງຝ່າຍເຂົ້າຮ່ວມ. ໂອກາດດັ່ງກ່າວ, ຄະນະນຳທັງສອງຝ່າຍກໍໄດ້ຕີລາຄາສູງຕໍ່ການພົວພັນຮ່ວມມືຮອບດ້ານລະຫວ່າງສອງຊາດ ລາວ-ຫວຽດນາມ, ເຊິ່ງພິທີທ່ານ ດາບແກ້ວ ໄຊຍະແສງ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການສົ່ງຄຳອວຍພອນໄຊຂອງການນຳຫວຽດນາມໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຂອບໃຈຮູ້ບຸນຄຸນຕໍ່ການຊ່ວຍເຫຼືອອັນລ້ຳຄ່າຂອງຄະນະຜູ້ແທນຕາແສງເບີອິຕະຫຼອດມາ. ຂໍອວຍພອນໃຫ້ສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ຈົ່ງໝັ້ນຄົງທະນົງແກ່ນ ແລະ ນັບມື້ນັບແຕກດອກອອກຜົນຢ່າງບໍ່ຢຸດຢັ້ງ. ໃນໂອກາດດຽວກັນ, ທາງຄະນະນຳເມືອງພູວົງ ຍັງໄດ້ຈັດພິທີການແຂ່ງຂັນກິລາບານເຕະມິດຕະພາບ ພ້ອມທັງມີການບາສີສູ່ຂວັນ ອວຍພອນປີໃໝ່ຕາມຮີດຄອງປະເພນີລາວ ໃຫ້ແກ່ຄະນະຜູ້ແທນຕາແສງເບີອິ. ໃນລະຫວ່າງວັນທີ 4 ຫາ 5 ເມສາຜ່ານມາ, ສູນວັດທະນະທຳເດັກທີ່ຂຶ້ນກັບພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍ່ແກ້ວ ຈັດກິດຈະກຳຕັ້ງຄ້າຍ ແລະ ສູ່ຂວັນໃຫ້ແກ່ຄູອາຈານ ແລະ ນ້ອງໆນັກຮຽນ ຂຶ້ນຢ່າງເປັນຂະບວນຟົດຟື້ນ ທີ່ບ້ານປ່າອ້ອຍ ເມືອງຫ້ວຍຊາຍ ໂດຍການເຂົ້າຮ່ວມຂອງທ່ານນາງ ບຸນຍົກ ແສງສະຫວ່າງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍ່ແກ້ວ, ມີບັນດາຄະນະພະແນກ, ຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ນ້ອງໆນັກຮຽນເຍົາວະຊົນເຂົ້າຮ່ວມ. ການຈັດກິດຈະກຳຕັ້ງຄ້າຍຂອງສູນວັດທະນະທຳເດັກ ຖືເປັນການເປີດໂອກາດໃຫ້ນ້ອງໆເຍົາວະຊົນໄດ້ຮຽນຮູ້ນອກຫ້ອງຮຽນ ແລະ ຝຶກທັກສະການໃຊ້ຊີວິດຮ່ວມກັນໃນສັງຄົມໄດ້ເປັນຢ່າງດີ. ໃນການຝຶກທັກສະຊີວິດ ເພື່ອຝຶກໃຫ້ນ້ອງໆເຍົາວະຊົນມີຄວາມອົດທົນ, ຮູ້ຈັກເພິ່ງຕົນເອງ ແລະ ຮຽນຮູ້ການແກ້ໄຂບັນຫາສະເພາະໜ້າ, ສ້າງຄວາມສາມັກຄີ, ເປັນການເປີດໂອກາດໃຫ້ເດັກນ້ອຍຈາກຫຼາຍບ່ອນໄດ້ມາເຮັດວຽກຮ່ວມກັນເປັນທີມ, ແລກປ່ຽນບົດຮຽນ ແລະ ສ້າງມິດຕະພາບໃໝ່ໆ, ຫ່າງໄກຈາກໜ້າຈໍ, ຊ່ວຍໃຫ້ເດັກນ້ອຍໄດ້ພັກຜ່ອນຈາກການຫຼິ້ນໂທລະສັບ ຫຼື ຄອມພິວເຕີ ແລ້ວຫັນມາເຮັດກິດຈະກຳກາງແຈ້ງທີ່ມີປະໂຫຍດຕໍ່ຮ່າງກາຍ ແລະ ຈິດໃຈ. ການສະແດງສິລະປະຮ້ອງເພງ, ຟ້ອນລຳ ແລະ ການເປີດໃຈແລກປ່ຽນຄວາມຄິດເຫັນຮອບກອງໄຟ ແລະ ກິດຈະກຳອື່ນໆ. ພິທີສູ່ຂວັນເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດ, ທັງເປັນການອວຍພອນ ແລະ ມັດແຂນເອົາໂຊກເອົາໄຊໃຫ້ແກ່ຄູອາຈານ ແລະ ນັກຮຽນ ກ່ອນຈະກ້າວເຂົ້າສູ່ປີໃໝ່ລາວທີ່ກຳລັງຈະມາເຖິງ ແລະ ກິດຈະກຳຕັກບາດ ເພື່ອຮຽນຮູ້ການເຮັດບຸນສິນກິນທານ, ສ້າງຈິດສຳນຶກທີ່ດີງາມ ແລະ ຄວາມສະຫງົບທາງຈິດໃຈໃຫ້ແກ່ເດັກນ້ອຍ ແລະ ຜູ້ເຂົ້າຮ່ວມທຸກຄົນ, ເພື່ອເປັນການສ້າງບັນຍາກາດທີ່ດີ, ຊຸກຍູ້ການຮຽນການສອນ ແລະ ສ້າງຄວາມສາມັກຄີຮັກແພງລະຫວ່າງຄູອາຈານ, ນັກຮຽນ ແລະ ຜູ້ປົກຄອງ. ພ້ອມກັນນັ້ນ, ການສູ່ຂວັນຍັງເປັນການອະນຸລັກຮັກສາຮີດຄອງປະເພນີອັນດີງາມ ແລະ ເປັນການອວຍພອນໄຊໃຫ້ແກ່ທຸກຄົນ ມີກຳລັງໃຈໃນການເຄື່ອນໄຫວວຽກງານ ແລະ ການສຶກສາຮ່ຳຮຽນໃນຕໍ່ໜ້າ. ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍການລາຍງານຂ່າວພາກເຊົ້າຂອງພວກເຮົາໃນມື້ນີ້ ຈະພາທ່ານຜູ້ຊົມມາຕິດຕາມໂຮງຮຽນ ມສ ພູຄຳ ເມືອງວິລະບູລີ ຈັດກິດຈະກຳແຂ່ງຂັນຖາມຕອບຄວາມຮູ້ວິທະຍາສາດ ເພື່ອຊຸກຍູ້ວຽກງານວິຊາການໃຫ້ເຂັ້ມແຂງ. ກິດຈະກຳຈັດຂຶ້ນໃນວັນທີ 3 ເມສາ 2026 ພາຍໃຕ້ການເປັນປະທານຂອງທ່ານ ເກດສະໜາ ພາສີສົມບັດ ຮັກສາຜູ້ອຳນວຍການໂຮງຮຽນ ມສ ພູຄຳ ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານ ເກດສະໜາ ພາສີສົມບັດ ໄດ້ຍົກໃຫ້ເຫັນເຖິງຈຸດປະສົງສຳຄັນຂອງການຈັດງານ ໃນການສົ່ງເສີມວຽກງານວິຊາການສາມລັກສະນະ ແລະ ຜັນຂະຫຍາຍຫ້າຫຼັກມູນຂອງການສຶກສາແຫ່ງຊາດຄື ຄຸນສົມບັດສຶກສາ, ປັນຍາສຶກສາ, ແຮງງານສຶກສາ, ພະລະສຶກສາ ແລະ ສິລະປະສຶກສາ ໃຫ້ປາກົດຜົນເປັນຈິງ. ສຳລັບການແຂ່ງຂັນຖາມຕອບຄວາມຮູ້ວິທະຍາສາດໃນຄັ້ງນີ້ ແມ່ນມີຕົວແທນນັກຮຽນຈາກແຕ່ລະຊັ້ນຮຽນເຂົ້າຮ່ວມແຂ່ງຂັນໃນຫົກກຸ່ມວິຊາຫຼັກຄື ພາສາລາວວັນນະຄະດີ, ຄະນິດສາດ, ວິທະຍາສາດທຳມະຊາດ, ວິທະຍາສາດສັງຄົມ, ສຶກສາພົນລະເມືອງ ແລະ ພາສາອັງກິດ. ເຊິ່ງບັນຍາກາດການແຂ່ງຂັນແມ່ນເຕັມໄປດ້ວຍຄວາມຄຶກຄື້ນ ແລະ ສາມາດຄັດເລືອກໄດ້ນັກຮຽນຜູ້ທີ່ມີຄວາມຮູ້ຄວາມສາມາດດີເດັ່ນຢ່າງແທ້ຈິງ. ກອງປະຊຸມໄດ້ຈັດຂຶ້ນໃນວັນທີ 6 ເມສາ 2026 ຢູ່ທີ່ຫ້ອງວ່າການປົກຄອງເມືອງໄຊເສດຖາ, ໂດຍການເຂົ້າຮ່ວມຂອງສະຫາຍ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ຜູ້ຊີ້ນຳເມືອງໄຊເສດຖາ, ສະຫາຍ ນາງ ບົວວອນ ສຸກລາແສງ ເລຂາຄະນະພັກເມືອງໄຊເສດຖາ, ມີກຳມະການປະຈຳພັກ, ກຳມະການພັກເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ສະຫາຍ ນາງ ບົວວອນ ສຸກລາແສງ ໄດ້ກ່າວເປີດກອງປະຊຸມ, ພ້ອມທັງໄດ້ເຜີຍແຜ່ຜົນສຳເລັດກອງປະຊຸມຄົບຄະນະບໍລິຫານງານພັກນະຄອນຫຼວງວຽງຈັນຄັ້ງທີ 2 ສະໄໝທີ 8. ຈາກນັ້ນ, ສະຫາຍ ຈິດຕະພອນ ອັກຄະວົງ ຮອງເລຂາຄະນະພັກເມືອງໄຊເສດຖາ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຊີ້ນຳນຳພາ ການຈັດຕັ້ງປະຕິບັດວຽກງານຮອບດ້ານຂອງອົງຄະນະພັກເມືອງໄຊເສດຖາ ປະຈຳໄຕມາດ 1 ແລະ ທິດທາງແຜນການປະຈຳໄຕມາດ 2 ປີ 2026. ເຊິ່ງໃນໄລຍະຜ່ານມາ, ຄະນະພັກຄະນະນຳແຕ່ລະຂັ້ນ ໄດ້ເອົາໃຈໃສ່ຊີ້ນຳວຽກງານແຕ່ລະດ້ານເຊັ່ນ ໄດ້ເປີດກອງປະຊຸມເຜີຍແຜ່ເອກະສານວ່າດ້ວຍການກະກຽມດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ແລະ ໄດ້ຈັດຕັ້ງປະຕິບັດບັ້ນດຳເນີນການປ່ອນບັດເລືອກຕັ້ງດັ່ງກ່າວສຳເລັດຕາມຄາດໝາຍ, ໄດ້ຄົ້ນຄວ້າເອກະສານແຕ່ງຕັ້ງປະທານກວດກາໜ່ວຍພັກແນວລາວສ້າງຊາດ, ກຳມະການນັກຮົບເກົ່າໜຶ່ງສະຫາຍ, ຄະນະປະຈຳພັກອອກມະຕິສ້າງຕັ້ງໜ່ວຍພັກໃໝ່ໜຶ່ງໜ່ວຍຄື ໜ່ວຍພັກອົງການໄອຍະການເຂດ 4 ປະຈຳເມືອງ, ປັບປຸງຄະນະໜ່ວຍພັກສອງໜ່ວຍ ແລະ ອອກມະຕິຕົກລົງຂໍອະນຸມັດເປີດກອງປະຊຸມໃຫຍ່ຂອງໜ່ວຍພັກໜຶ່ງໜ່ວຍ. ພ້ອມນີ້ຍັງໄດ້ເອົາໃຈໃສ່ວຽກງານໂຍທາທິການ ແລະ ຂົນສົ່ງ, ໂດຍຕິດພັນກັບການສ້າງສ້ອມແປງທາງທີ່ຍັງບໍ່ທັນສຳເລັດ 11 ເສັ້ນ, ໃນນີ້ທາງເບຕົງເສີມເຫຼັກຫ້າເສັ້ນ, ທາງປູຢາງສອງຊັ້ນສາມເສັ້ນ, ສ້ອມແປງທາງດິນແດງສາມເສັ້ນ, ໄດ້ແກ້ໄຂບັນຫາຂີ້ເຫຍື້ອຕົກຄ້າງ, ຂີ້ເຫຍື້ອບໍ່ມີເຈົ້າຂອງ, ຂີ້ເຫຍື້ອຂະບວນການຕ່າງໆທັງໝົດຫົກຄັ້ງ, ໄດ້ນຳແຜນດຳເນີນການປະເມີນສະພາບພົ້ນທຸກ ແລະ ພັດທະນາທ້າຍສະໄໝຕາມດຳລັດ 348/ລບ ໃຫ້ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນປະສານຫາຫ້າບ້ານຄື ບ້ານໂຊກຄຳ, ໂນນຄໍໃຕ້, ໂນນສະຫວ່າງ, ນາຂວາຍໃຕ້ ແລະ ບ້ານຊົມສະຫງ່າ ໃນການກວດກາຄືນລາຍຊື່ຄອບຄົວທຸກຍາກຂາດເຂີນ ເພື່ອອອກບັດຄອບຄົວທຸກຍາກ. ນອກຈາກນີ້ຍັງໄດ້ເອົາໃຈໃສ່ວຽກງານປ້ອງກັນຄວາມສະຫງົບ, ເຊິ່ງສະພາບປາກົດການຫຍໍ້ທໍ້ເກີດຂຶ້ນມີທັງໝົດ 31 ເລື່ອງ, ພົ້ນເດັ່ນກໍຍັງແມ່ນສະພາບການລັກຊັບພົນລະເມືອງ 20 ເລື່ອງ, ຊິງຊັບໜຶ່ງເລື່ອງ, ປຸ້ນຊັບສອງເລື່ອງ, ທຳຮ້າຍຮ່າງກາຍສອງເລື່ອງ, ອັກຄີໄພຫ້າເລື່ອງ, ຜົນເສຍຫາຍ 950 ລ້ານກວ່າກີບ. ໃນກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນ ທີ່ໄດ້ຈັດຂຶ້ນໃນວັນທີ 7 ເມສາ 2026, ທ່ານ ພູວົງ ພະມີສິດ ກຳມະການແນວລາວສ້າງຊາດນະຄອນຫຼວງວຽງຈັນ ໄດ້ຂຶ້ນປະກອບຄຳເຫັນໃນຫົວຂໍ້ ການເຕົ້າໂຮມຄວາມສາມັກຄີປອງດອງ ແລະ ຮັກສາວັດທະນະທຳຂອງບັນດາເຜົ່າ, ໂດຍໄດ້ຍົກໃຫ້ເຫັນບົດບາດອັນພົ້ນເດັ່ນຂອງສວນບັນດາເຜົ່າ, ເຊິ່ງສວນດັ່ງກ່າວຕັ້ງຢູ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໄດ້ເລີ່ມເປີດບໍລິການມາຕັ້ງແຕ່ປີ 2017, ເບື້ອງຕົ້ນເປີດໃຫ້ບໍລິການເປັນແຫຼ່ງທ່ອງທ່ຽວທາງທຳມະຊາດ ແລະ ປີ 2024 ໄດ້ສຳເລັດການສ້າງຫໍພິພິທະພັນບັນດາເຜົ່າ ແລະ ເປີດໃຫ້ບໍລິການຢ່າງເປັນທາງການ. ໃນນັ້ນໄດ້ລວບລວມຂໍ້ມູນຕ່າງໆຂອງ 50 ຊົນເຜົ່າຢ່າງຄົບຖ້ວນ ເພື່ອເກັບຮັກສາຂໍ້ມູນວັດທະນະທຳບັນດາເຜົ່າບໍ່ໃຫ້ສູນຫາຍໄປ, ເປັນບ່ອນທັດສະນະສຶກສາໃຫ້ແກ່ນັກຮຽນນັກສຶກສາ, ເປັນບ່ອນທ່ອງທ່ຽວທາງວັດທະນະທຳໃຫ້ຄົນພາຍໃນ ແລະ ຕ່າງປະເທດໄດ້ມາທ່ຽວຊົມ. ພາຍໃນຫໍພິພິທະພັນປະກອບມີ ຫ້ອງສາຍຮູບເງົາກ່ຽວກັບປະຫວັດຄວາມເປັນມາຂອງ 50 ຊົນເຜົ່າ, ມີຂໍ້ມູນຂອງແຕ່ລະຊົນເຜົ່າພ້ອມຮູບພາບປະກອບ, ມີການວາງສະແດງເຄື່ອງໃຊ້ສອຍ, ເຄື່ອງມືທຳມາຫາກິນ, ວາງສະແດງພິທີກຳຕ່າງໆຂອງແຕ່ລະເຜົ່າ, ວາງສະແດງເຄື່ອງນຸ່ງຖືຂອງ 50 ຊົນເຜົ່າຢ່າງຄົບຖ້ວນ. ພ້ອມທັງປຸກສ້າງໝູ່ບ້ານຊົນເຜົ່າ, ມີເຮືອນຈຳລອງຂອງ 10 ຊົນເຜົ່າເຊັ່ນ ກ ກວນ, ຊົນເຜົ່າກະຕູ, ເຜົ່າລື, ເຜົ່າມົ້ງ, ເຜົ່າໄຕດຳ, ເຜົ່າຜູ້ໄທ, ເຜົ່າອາຄາ, ເຜົ່າບລູ, ເຜົ່າກຶມມຸ, ເຜົ່າຫໍ້ ແລະ ເຮືອນຊົນເຜົ່າລາວ. ໃນ 5 ປີຜ່ານມາ, ສວນບັນດາເຜົ່າໄດ້ຕ້ອນຮັບຄະນະຜູ້ແທນ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດແລ້ວ 61 ຄັ້ງ, ລວມມີຜູ້ເຂົ້າຊົມ 100,000 ກວ່າເທື່ອຄົນ. ສິ່ງທີ່ເປັນຜົນງານພົ້ນເດັ່ນທີ່ສຸດແມ່ນໃນເດືອນສິງຫາ 2025 ທີ່ຜ່ານມາ, ສວນບັນດາເຜົ່າໄດ້ຮັບກຽດເປັນເຈົ້າພາບຈັດງານບຸນບັນດາເຜົ່າທົ່ວປະເທດ ເພື່ອສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ. ພິເສດແມ່ນໄດ້ມີຕົວແທນຊົນເຜົ່າຈາກທົ່ວປະເທດເຂົ້າຮ່ວມຢ່າງຄຶກຄື້ນ. ນອກຈາກນີ້ຍັງໄດ້ມີການຈັດງານບຸນໜໍ່ເປເຈົ້າຂອງຊົນເຜົ່າມົ້ງ, ງານບຸນກະເລີຂອງເຜົ່າກຶມມຸ, ງານບຸນປີໃໝ່ຂອງເຜົ່າໄຕດຳ, ງານບຸນຂອງເຜົ່າບລູ, ງານບຸນຂອງເຜົ່າກະຕູ ເພື່ອເປັນການເຕົ້າໂຮມຄວາມສາມັກຄີ, ສົ່ງເສີມວັດທະນະທຳ, ຮີດຄອງປະເພນີ ແລະ ສ້າງໂອກາດໃຫ້ພີ່ນ້ອງບັນດາເຜົ່າໄດ້ພົບປະເຊິ່ງກັນແລະກັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ເມສາ 2026 ທີ່ຫ້ອງປະຊຸມຂອງຕົນ, ໂດຍການເຂົ້າຮ່ວມເປັນປະທານ ແລະ ໃຫ້ກຽດປາຖະກະຖາ ຫວນຄືນມູນເຊື້ອຂອງພົນຕີ ບຸນມີ ແສງຄຳຢອງ, ອະດີດຄະນະປະຈຳພັກກະຊວງ, ອະດີດຜູ້ຊ່ວຍລັດຖະມົນຕີ, ອະດີດຫົວໜ້າກົມໃຫຍ່ການເມືອງສັນຕິບານ, ກະຊວງປ້ອງກັນຄວາມສະຫງົບ, ມີຄະນະນຳກະຊວງ, ຄະນະພັກຮາກຖານ, ບັນດາເລຂາໜ່ວຍພັກ ທີ່ຂຶ້ນກັບອົງຄະນະພັກກະຊວງ ພ້ອມດ້ວຍສະມາຊິກພັກພາຍໃນກະຊວງເຂົ້າຮ່ວມ. ໃນພິທີ, ພົນຕີ ບຸນມີ ແສງຄຳຢອງ ໄດ້ປາຖະກະຖາກ່ຽວກັບປະຫວັດຄວາມເປັນມາຂອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ, ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບ, ໂດຍໄດ້ຍົກໃຫ້ຮູ້ວ່າກຳລັງປ້ອງກັນຄວາມສະຫງົບປະຊາຊົນແມ່ນກຳລັງປະກອບອາວຸດປະຕິວັດອັນແຫຼມຄົມ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ, ນຳພາເດັດຂາດໂດຍກົງຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ກຳເນີດເຕີບໃຫຍ່ຂະຫຍາຍຕົວໃນຂະບວນການຕໍ່ສູ້ປົດປ່ອຍຊາດຕ້ານຈັກກະພັດຜູ້ຮຸກຮານ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວລາໃດກໍມີມູນເຊື້ອການຕໍ່ສູ້ອັນອົງອາດກ້າຫານ, ມີນ້ຳໃຈເສຍສະຫຼະເດັດດ່ຽວ, ບໍ່ຍອມຈຳນົນ, ມີຄວາມສັດຊື່ບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ ແລະ ໄດ້ກຳນົດເອົາວັນທີ 5 ເມສາ ປີ 1961 ເປັນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ. ໃນປີນີ້ແມ່ນໝູນວຽນມາຄົບຮອບ 65 ປີ. ການກຳເນີດຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ແມ່ນມີຄວາມໝາຍສຳຄັນທາງດ້ານການເມືອງອັນໃຫຍ່ຫຼວງໃນປະຫວັດສາດຂອງຊາດລາວ. ນັບແຕ່ມື້ສ້າງຕັ້ງກຳລັງປ້ອງກັນຄວາມສະຫງົບ ໄດ້ເຊື່ອມຊຶມ ແລະ ປະຕິບັດສາມໜ້າທີ່ຄື ຕຳຫຼວດຕ້ອງຮູ້ເຮັດວຽກງານກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດ, ຕຳຫຼວດຕ້ອງຮູ້ເຮັດວຽກງານສືບຂ່າວກຳສະພາບການ, ຕຳຫຼວດຕ້ອງຮູ້ກົດໝາຍພາຍໃນ ແລະ ຕ່າງປະເທດ. ພ້ອມກັນນັ້ນ, ກຳລັງປ້ອງກັນຄວາມສະຫງົບຍັງໄດ້ເຄື່ອນໄຫວປ້ອງກັນ, ຝຶກແອບຮ່ຳຮຽນ, ປັບປຸງກຳລັງ, ເພີ່ມພູນຜະລິດຜົນ, ຫາລ້ຽງກຸ້ມຕົນເອງດ້ວຍການສ້າງພາລາທິການກັບທີ່ ທັງຂົນຂວາຍກໍ່ສ້າງຮາກຖານ, ເຊິ່ງໄດ້ຮັບຄວາມຮັກແພງ, ອຸ້ມຊູຊ່ວຍເຫຼືອຈາກປະຊາຊົນບັນດາເຜົ່າຕະຫຼອດມາ. ເຖິງວ່າໃນເບື້ອງຕົ້ນກຳລັງເຮົາຍັງອ່ອນນ້ອຍ, ການປະກອບອາວຸດ, ພາຫະນະລ້າສະໄໝ, ລະດັບເຕັກນິກວິທະຍາສາດບໍ່ທັນສູງ, ແຕ່ຍ້ອນຄວາມຮຽກຮ້ອງຕ້ອງການຂອງປະເທດຊາດ, ກຳລັງປ້ອງກັນຄວາມສະຫງົບໄດ້ເດັດດ່ຽວເສີມຂະຫຍາຍນ້ຳໃຈຮັກຊາດ, ຮັກຄວາມເປັນເອກະລາດ ແລະ ຜືນແຜ່ນດິນອັນອຸດົມຮັ່ງມີ ແລະ ຄົບຖ້ວນຂອງຕົນ, ບໍ່ຍອມເປັນຂ້ອຍຂ້າໃຫ້ຊາດອື່ນ, ໄດ້ພ້ອມກັບກອງທັບປະຊາຊົນບັນດາເຜົ່າຕໍ່ສູ້ຕ້ານການຮຸກຮານຂອງຈັກກະພັດພາຍນອກ ແລະ ລູກແລ່ງຕີນມືຂາຍຊາດ. ຕະຫຼອດໄລຍະ 65 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບ, ພາຍໃຕ້ການນຳພາເດັດຂາດໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ, ແມ່ນປະຫວັດສາດແຫ່ງການທົດສອບອັນໃຫຍ່ຫຼວງໃນການຕໍ່ສູ້ອັນຍືດເຍື້ອຍາວນານ ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດ ຕະຫຼອດໄລຍະທາງອັນລະອິດລະອ້ຽວ, ຫຍຸ້ງຍາກລຳບາກທີ່ສຸດນັ້ນ, ແຕ່ກໍປ່ຽນລົ້ນໄປດ້ວຍຜົນງານ ແລະ ໄຊຊະນະອັນສະຫງ່າລາສີ. ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ກຳລັງປ້ອງກັນຄວາມສະຫງົບໄດ້ສາມັກຄີເປັນຈິດໜຶ່ງໃຈດຽວກັນໃນການປະຕິບັດໜ້າທີ່ການເມືອງ, ທັງປະສານສູ້ຮົບຢ່າງພິລະອາດຫານ, ອອກແຮງປັບປຸງກໍ່ສ້າງກຳລັງຂອງຕົນໃຫ້ນັບມື້ເຂັ້ມແຂງ ແລະ ຂະຫຍາຍຕົວເປັນລຳດັບມາ, ໄດ້ເຮັດຫຼໍ່ໜ້າທີ່ອັນໃຫຍ່ຫຼວງທີ່ພັກ ແລະ ປະຊາຊົນມອບໝາຍໃຫ້, ເຊິ່ງເປັນພື້ນຖ ຄັນອັນໜັກແໜ້ນໃນການປັບປຸງກຳລັງປະກອບອາວຸດ, ກ້າວສູ່ແບບແຜນທີ່ທັນສະໄໝ ເພື່ອອະນາຄົດອັນສົດໃສຂອງປະເທດຊາດ ແລະ ສືບຕໍ່ເສີມຂະຫຍາຍມູນເຊື້ອຜົນງານທີ່ຍາດມາໄດ້ ແລະ ສືບຕໍ່ປະຕິບັດແນວທາງປ່ຽນແປງໃໝ່ຂອງພັກ, ປະຕິບັດໜ້າທີ່ການເມືອງໃຫ້ມີໝາກຜົນດີກວ່າເກົ່າ, ນຳພາ